ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງບຸນສອນ Channel. ມື້ນີ້ກໍມາໃນລຸກສາວລາວເດີເນາະ. ໂອ້ຍ ຄິດຮອດຄິດເຖິງເດີພີ່ນ້ອງເອີຍ ບໍ່ໄດ້ພົບໜ້າພໍ້ຕາກັນນີ້ດົນໆເລີຍ. ມື້ນີ້ກໍພາມາທີ່ງານ ງານສະຫຼອງຜົນສຳເລັດຈັດງານລ້ຽງມະຫະກຳຝີມືລາວເນາະພີ່ນ້ອງເນາະ. ອັນນີ້ກໍເປັນຄັ້ງທີ 24 ທີ່ວ່າເພິ່ນຈັດຢູ່ທີ່ ສປປ ລາວ ແລ້ວກະຕອນນີ້ກະກຳລັງຈະກິນເຂົ້າ ແລ້ວກະມີກິດຈະກຳອີກຫຼາກຫຼາຍຢ່າງເລີຍເນາະ. ດຽວຈະພາເລາະພາເບິ່ງງານກັນເດີເນາະ. ຊຶ່ງສະຖານທີ່ເພິ່ນຈັດຢູ່ທີ່ສຳນັກລາວເນາະພີ່ນ້ອງເນາະ. ອັນນີ້ນີ້ແຂກໄປໄທມາ ຜູ້ໃດກາຍໄປກາຍມາກໍສາມາດເຂົ້າມາໄດ້ເລີຍເດີ ງານຟຣີເນາະ. ມື້ນີ້ກໍເປັນມື້ແລກເນາະ ພາມາເປີດປະຖົມມະເລີກເລີຍ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ອັນນີ້ກໍເປັນອາຫານລາວໆເນາະ. ອັນນີ້ເຂົາຈະເອີ້ນອາຫານພາກເໜືອ ຫຼື ພາກກາງ ພາກໃຕ້ເອື້ອຍ? ລວມອາຫານລາວທຸກພາກຢູ່ໃນນີ້ເລີຍ. ໂອ້ ອັນນີ້ອົ່ວບໍ່ ອີ່ຫຍັງອັນນີ້? ແມ່ນ ໄສ້ອົ່ວຫຼວງພະບາງ. ອັນນີ້ອົ່ວເລືອດ. ໂອ້ ເພື່ອວ່າຈະສູ້ຕໍ່ໄປ. ອັນນີ້ແມ່ນຫຍັງເອື້ອຍ? ເອື້ອຍຄິດວ່າແມ່ນເອາະຫຼາມ ແຕ່ວ່າກໍໜ້າແຊບດີເນາະ. ຄິດວ່າແມ່ນກົບ ເອາະກົບ. ເອີ ເນາະ ຂາຕົ້ນໆ. ອັນນີ້ແມ່ນເອາະກົບເດີ ຮູ້ແລ້ວ. ອັນນີ້ເດເອື້ອຍ? ອັນນີ້ກະແມ່ນໝົກໄຂ່. ອຸ້ຍ ໝົກໄຂ່ ອັນນີ້ແມ່ນຂອງໂປດເລີຍ ແຊບຫຼາຍ ແຊບຫຼາຍ. ເພິ່ນໃສ່ບັກແຄນນຳ. ນີ້ ຊຸບຜັກອາຫານລາວ ພາດບໍ່ໄດ້ເລີຍ. ຊຸບຜັກກະແມ່ນ ຕ້ອງແມ່ນວັງວຽງນະ ຊຸບຜັກວັງວຽງ. ແຕ່ວ່າທຸກຢ່າງແມ່ນອາຫານລາວໆ. ກໍຖືວ່າກັບເຂົ້າມື້ນີ້ລົ້ນພາຫຼາຍຫຼາກເນາະພີ່ນ້ອງເນາະ. ອາຫານບ້ານໆລາວໆເຮົານີ້ແຫຼະ. ເຫັນລະ ຮູ້ສຶກວ່າເຮັດໃຫ້ນ້ຳລາຍອອກຫຼາຍເນາະ. ໝົກໄຂ່ແຊບ ແມ່ນບໍ່? ກິດຈະກຳໄຮໄລມື້ນີ້ ງານຂອງງານປິດສະຫຼຸບມື້ນີ້ນະລະແມ່ນ ລຳວົງຍ້ອນຍຸກ ມີສາວລຳວົງ ແຕ່ວ່າເຮົາຈະມີຜູ້ສາວ ຜູ້ໃດຈະເອົາຜູ້ສາວຂຶ້ນໄປຟ້ອນແມ່ນ ມາຊື້ພວງມາໄລໄປຄ້ອງຄໍຜູ້ສາວ. ເທົ່າໃດເອື້ອຍພວງໜຶ່ງ? 50,000 ກີບ ຕໍ່ເພງເດີ. ຄັນຢາກຟ້ອນເພງຕໍ່ໄປກໍຕ້ອງມາຊື້ໃໝ່. ເຫັນແລ້ວ ໄດ້ຍິນແລ້ວຄືຮອດສະໄໝແຕ່ກີ້ເນາະເນາະ. ແມ່ນ ແມ່ນ ແມ່ນ. ມາ ມາ ກຽມມາຍ້ອນຍຸກນຳກັນ. ດຽວເຮົາຊິຂໍໂຕເຕີມພະລັງກັນກ່ອນນະພີ່ນ້ອງ. ພີ່ນ້ອງມາຄ້ອງພວງມາໄລໄປຟ້ອນລຳວົງໄດ້ເດີ ຮອບໜຶ່ງ 50,000 ກີບເນາະ ບໍ່ຮອດ 100 ບາດຊ້ຳເດີ. ອັນນີ້ສາວໆຊື່ຫຍັງເນຍ? ຊື່ທິບ. ສາວທິບ. ມີແຕ່ຜູ້ຟ້ອນງາມໆ ພີ່ນ້ອງ ນ້ອງໆ ສາວໆ ໜຸ່ມໆ ກໍມີເດີ. ດີໃຈຫຼາຍເນາະ ມື້ນີ້ໄດ້ເປັນສ່ວນໜຶ່ງໃນກິດຈະກຳນີ້. ດຽວເຮົາລົງໄປເລີຍດີກວ່າ ເຈົ້າຂອງທີ່ນັ່ງເພິ່ນບໍ່ມີບ່ອນນັ່ງແລ້ວ. ຕອນນີ້ພວກເຮົາພາທຸກຄົນເຂົ້າມາທີ່ທາງດ້ານໃນຂອງຕຳໜັກລາວ. ຕຳໜັກຜ້າໄໝລາວ. ຕຳໜັກຜ້າໄໝ ຕຳໜັກຜ້າໄໝບູຮານລາວ. ເນາະ ຊື່ເຕັມໆ ເນາະພີ່ນ້ອງ. ຊຶ່ງໃນນີ້ນ້ອງເຂົ້າມາ ນ້ອງຮູ້ສຶກວ່າມີຊຸດຫຼາຍຊົນເຜົ່າເລີຍເອື້ອຍ. ແມ່ນ. ສົມຊື່ຕຳໜັກຜ້າໄໝບູຮານເລີຍ. ແມ່ນ. ແລ້ວເອື້ອຍແນະນຳໂຊນໃດທີ່ແບບມານີ້ຕ້ອງເຂົ້າມາເບິ່ງ? ຢູ່ໃນຕຳໜັກຜ້າໄໝບູຮານລາວນີ້ນະ ພວກເຮົາຈະແຍກເປັນໂຊນເຄື່ອງເກົ່າເນາະ ໂດຍ ໂຊນວາງສະແດງເຄື່ອງເກົ່າ ກັບໂຊນວາງສະແດງ ແລະ ຂາຍ ແລ້ວກະມີໂຊນສາທິດ. ໂດຍ ອັນນີ້ຈະເປັນໂຊນຂາຍ ອັນນີ້ຈະເປັນຊຸດຊົນເຜົ່າທີ່ວ່າຢູ່ລາວບໍ? ແມ່ນ ຊຸດຊົນເຜົ່າຕ່າງໆຢູ່ລາວ ແຕ່ກະເປັນໃໝ່ ອັນນີ້ເປັນຊຸດໃໝ່ທີ່ເພິ່ນເຮັດຂຶ້ນມາ ປະຍຸກຂຶ້ນມາ ແມ່ນເນາະ ເປັນ ໝາຍຄວາມວ່າແກະລາຍເກົ່າມາເນາະ ພວກນີ້ແມ່ນແກະລາຍເກົ່າ ປະສົມປະສານ ແມ່ນ ແຕ່ກະມາເຮັດໃໝ່ ລະບັນດາຊຸດນີ້ແມ່ນເພິ່ນຈະຂາຍ. ເຈົ້າ ເຈົ້າ ຂໍອະນຸຍາດຖາມ ຊຸດນີ້ປະມານເທົ່າໃດອະ? ຊຸດທຳອິດເລີຍຊະ. ໂອ້ ໂຕນີ້ຊິແມ່ນຊຸດສະສົມເດ້ນີ້ນະ. ໂອ້ ເປັນກຶມມຸປະຍຸກເນາະ. ໂອ້ ຄັນແມ່ນຂາຍ ແມ່ນສະເພາະສິ້ນນີ້ແມ່ນ 8 ລ້ານ. 8 ລ້ານ. ໂຕນີ້ມັນເປັນເກົ່າເດ້ ເພິ່ນຈະໃສ່ ແມ່ນ ອັນນີ້ມັນຈະເກົ່າ ແຮງເກົ່າແຮງມີມູນລະຄ່າເພີ່ມເນາະເອື້ອຍເນາະ. ແມ່ນ ແມ່ນ ໂຕນີ້ມັນ ຈະເກົ່າ. ໃຜທີ່ແບບໄກໄປໄກມານະຄອນຫຼວງວຽງຈັນ ຫຼືວ່າມາແຖວເສັ້ນແຄມຂອງ ຕະຫຼາດກາງຄືນ ສາມາດຍ່າງເຂົ້າມາໄດ້ໃກ້ໆເລີຍເນາະ ເອື້ອຍເນາະ. ໃກ້ແທ້ລະແມ່ນຢູ່ຝັ່ງໂຮງໝໍມະໂຫສົດນະ ປິ່ນໜ້າໄປໃສ່ແຄມຂອງ ຕຳໜັກຜ້າໄໝລາວ ຝັ່ງໜຶ່ງມັນຊິຕິດກັບຫໍຄຳເດ້ນະ. ໂຕນີ້ກໍຍັງແມ່ນແບບໂຕຂາຍ ແຕ່ເພິ່ນກໍມີຫຼາຍແນວເນາະ. ເພິ່ນກໍມີຫຼາຍແນວໄວ້ໃຫ້ເບິ່ງ. ອັນນີ້ຈະເປັນກຳມະວິທີໃນການເຮັດ ແມ່ນ ຕົ້ນກຳເນີດຂອງເສັ້ນໄໝມ້ອນ ຈະເປັນ ກໍມາຈາກໂຕມ້ອນ ເຮົາໄດ້ຟັກຫຼອກມັນມາ ແລ້ວເຮົາກໍມາເຂັນເປັນເສັ້ນໄໝອອກມາເນາະ ເພື່ອເຮົາຊິໄດ້ເສັ້ນໄໝ ແລ້ວກໍມີຂັ້ນຕອນການຍ້ອມສີຕ່າງໆ ແລ້ວຈຶ່ງເອົາມາຕຳ. ໂດຍ ແລ້ວອັນນີ້ເດເອື້ອຍຈ໋າ? ໂຕນີ້ແມ່ນພົມ ພົມນີ້ເຮົາກໍເຮັດດ້ວຍມື ອັນນີ້ແມ່ນເຄື່ອງຖັກພົມ. ເຄື່ອງຖັກພົມ ຄ້າຍໆຄືກັບເຄື່ອງຕຳພົມ ຄືກັບກີ່ຫັ້ນແຫຼະ. ອັນນີ້ແຕ່ເຂົາຈະເອີ້ນວ່າກີ່ຕຳພົມ. ໂອ້ ເພິ່ນເຮັດໃຫ້ເບິ່ງແບບນີ້ເລີຍ. ແມ່ນ ແບບນີ້ເນາະເອື້ອຍເນາະ. ແມ່ນ ອອກມາກໍຊິເປັນແບບນີ້. ຜືນນີ້ເທົ່າໃດນີ້? 6850 ໂດລາ. ແມ່ນ. ວ້າວ ອັນນີ້ແມ່ນເຮັດດ້ວຍມື. ຜືນໃຫຍ່ອີ່ຫຼີເດ້ນີ້ນະ. ແມ່ນ ອັນນີ້ເຮັດດ້ວຍມື ແລ້ວມາຈາກເສັ້ນໄໝມ້ອນ. ບໍ່ກ້າສຳຜັດເລີຍ. ສຳຜັດໄດ້ ສຳຜັດໄດ້. ຝານີ້ຈະເປັນບັນດາຜ້າທີ່ວ່າໄດ້ລາງວັນ ໄດ້ຮັບລາງວັນ. ໂອ້ ວ້າວ ເຈົ້າ. ອັນນີ້ຄຸ້ນໆເລີຍ. ແມ່ນ ໂຕນີ້ຈະເປັນລາງວັນຈາກຢູເນສໂກຂອງໂຕນີ້. ໂຕນີ້ ບັນດາຜ້າທີ່ວ່າເພິ່ນສົ່ງໄປປະກວດແລ້ວໄດ້ຮັບລາງວັນ. ໂອ້ ພວກນີ້ແມ່ນໄດ້ລາງວັນ ລາງວັນລະດັບສາກົນໝົດໄດ໋ຢູ່ນີ້. ວ້າວ ອຸ້ຍ ມັກຜືນນີ້ເປັນພິເສດເລີຍ ສີສັນ. ແມ່ນ ງາມ ສວຍ. ຕິບເຂົ້າຊົງນີ້ນີ້ຈະພົບເຫັນຫຼາຍສຸດແມ່ນຢູ່ພາກໃດຂອງລາວ? ພາກໃຕ້. ພາກໃຕ້ນີ້ເນາະ ເປັນຊົງແບບນີ້. ແມ່ນ ນີ້ ອັນນີ້ແມ່ນ ເຂົາເຈົ້າຈະເອີ້ນວ່າແມ່ນຫີນມີຄ່າເນາະ. ຫີນບ້ານເຮົາຫວາ? ຫີນບ້ານເຮົາ ຈາກແຮ່ທາດບ້ານເຮົາ. ໂອ້ ແຮ່ທາດບ້ານເຮົາທີ່ວ່າ ອັນນີ້ແມ່ນເພິ່ນເອົາມາວາງສະແດງ ແລະ ໃຫ້ພວກເຮົາໄດ້ເບິ່ງ. ອໍ ອັນນີ້ ຈະມີຂໍ້ມູນຕ່າງໆ. ແມ່ນ ເຫັນບໍ່ ອັນນີ້ ລ້ານຊ້າງມິເນໂຣ ໂຄດງາມເລີຍ. ແມ່ນ ແມ່ນ. ປ້າ ຫີນ. ບໍ່ຄິດເນາະວ່າບ້ານເຮົາຈະມີແຮ່ທາດແບບວ່າອັນຊົງຄຸນຄ່າຂະໜາດນີ້. ປ້າ ເປັນບຸນຕາຂະໜາດໄດ້ມາເຫັນແບບນີ້. ແມ່ນ. ໂອ້ ງາມຂະໜາດເລີຍ. ງາມ. ອັນນີ້ຫຍັງເດ ກ້ອນໃຫຍ່ໆ? ກະອັນນີ້ກະແມ່ນແຮ່ທາດມີຄ່າຄືກັນ. ໂຕນີ້ກໍໜ້າຈະແມ່ນແຮ່ທາດຄຳເດ້. ໂອ້ ແຮ່ທາດຄຳ. ໂອ້ ອັນນີ້ມາຈາກຂຸດຄົ້ນບໍ່ຄຳ. ອັນນີ້ເປັນແຮ່ທາດຄຳ. ແມ່ນ ແຮ່ທາດຄຳໂຕນີ້. ປາດ ເບິ່ງ ບໍ່ຮູ້ເບິ່ງເລີຍນີ້ນະ. ແມ່ນ. ແຕ່ວ່າອັນນີ້ສີສັນສະດຸດຕາຂະໜາດເລີຍ. ເຂົ້າມານີ້ຈະໄດ້ທັງຄວາມຮູ້ ໄດ້ຄວາມຮູ້ ແລ້ວກະໄດ້ເບິ່ງສີມືຂອງປະຊາຊົນລາວທີ່ວ່າມີແຕ່ ໝາຍຄວາມວ່າເອົາມາວາງສະແດງໄວ້ນີ້ ມີແຕ່ອັນເດັດໆ ອັນສຸດຍອດຂອງບັດຂອງປະເທດລາວວ່າຊັ້ນຊະ. ຄິດເຖິງຄວາມເປັນລາວຕ້ອງມາເບິ່ງນີ້. ແມ່ນ. ແລ້ວອີກໂຊນໜຶ່ງ ຜ້າໄໝບູຮານ ຕົງນີ້ແມ່ນບໍ່ເອື້ອຍ? ຍັງບໍ່ແມ່ນ. ອັນນີ້ກໍຍັງບໍ່ແມ່ນ. ອັນນີ້ຄື ອັນນີ້ຂາຍໄດ້ເດີ ອັນນີ້ຂາຍເປັນຜ້າຂາຍ. ອັນນີ້ຜ້າຂາຍ ເຮັດມາໃໝ່ ແຕ່ວ່າເພິ່ນກະແບບວ່າ ຄືຄັນຊິເວົ້າເພິ່ນກະຕຳມາຫຼາຍໆ ນັ້ນແຫຼະ ເອົາຫຼາຍລາຍມາປະສົມກັນ. ໂອ້ ເອົາຫຼາຍລາຍມາປະສົມກັນ. ງົດງາມອີ່ຫຼີ ຜືນບັກໃຫຍ່ເລີຍ. ເຮົາຢາກເຫັນຜ້າໂບຮານແລ້ວ. ອົດໃຈບໍ່ໄຫວແລ້ວແມ່ນບໍ່? ອົດໃຈບໍ່ໄຫວແລ້ວ ພາໄປເບິ່ງເລີຍໄດ້ບໍ່? ເຈົ້າ ເຊີນທາງນີ້ເດີເຈົ້າ. ທາງນີ້ບໍ່? ແມ່ນ. ບຸກຄົນທົ່ວໄປເນາະ ໂດຍ ບຸກຄົນທົ່ວໄປສາມາດເຂົ້າມາໄດ້. ຢູ່ນີ້ເພິ່ນຈະເປີດແຕ່ 10 ໂມງເຊົ້າຫາ 6 ໂມງແລງຂອງທຸກໆມື້ເລີຍ. ສະຖານທີ່ນີ້ເປັນສະຖານທີ່ທີ່ວ່າເປັນລວມສຸດຍອດຂອງງານຫັດຖະກຳ ວ້າວ ໄວ້ຢູ່ນີ້. ໂອ້ ຜູ້ໃດ ແຕ່ວ່າກໍຫຼາຍຄົນຍັງບໍ່ທັນຮູ້ເນາະ. ແມ່ນ ເພາະວ່າຢູ່ນີ້ຫາກໍເປີດມາໄດ້ປີກວ່າ. ຢູ່ນີ້ຫາກໍເປີດມາໄດ້ປີກວ່າ ກໍເລີຍວ່າເວົ້າເລື່ອງວ່າການສື່ສານ ຫຼືວ່າການໂຄສະນາແຜ່ກະຈາຍແມ່ນຂອງ ກະຈາຍແມ່ນຂອງເຮົາ ມັນຍັງບໍ່ທັນຫຼາຍເທື່ອ. ກໍເລີຍວ່າຖ້າທຸກຄົນມາກໍຂໍເຊີນມາເບິ່ງ ແລ້ວກໍຂໍເປັນກະບອກສຽງໃນການໂຄສະນາຊ່ວຍກັນຢູ່ນີ້ເນາະ. ເຈົ້າ. ຈອນ ເຂົ້າມາກ່ອນ. ເຈົ້າ. ໂຕແຜ່ນເອື້ອຍເລີຍນີ້. ອັນນີ້ວ່າສີເຊີນນຳ. ແມ່ນ ອັນນີ້ແຫຼະເປັນຫ້ອງຜ້າເກົ່າ. ໂອເຄ ໂດຍ ແຜ່ນໃຫ້ນ້ອງແຜ່ນກ່ອນ. ອັນນີ້ຄືຫ້ອງ ຫ້ອງຜ້າເກົ່າທີ່ວ່າໃຜມາກໍຕ້ອງໄດ້ມາເຫັນໂຕນີ້. ປາດ ນ້ອງບໍ່ຄິດວ່າຊິມີໂຊນໃນນຳ ທຳອິດເລາະແຕ່ທາງດ້ານນອກ ຄິດວ່າໝົດລະ ຍັງມີທາງດ້ານໃນອີກ. ໂອ້ ອັນນີ້ຄືໂຊນຜ້າເກົ່າ. ໂຕຕຳໜັກຜ້າໄໝບູຮານລາວ ກໍແມ່ນໂຕນີ້ແຫຼະທີ່ເປັນຄວາມພູມໃຈຂອງພວກເຮົາຊາວຊ່າງຫັດຖະກຳ ແລ້ວກະຄົນລາວ. ໃນນີ້ຜືນໃດທີ່ວ່າເອື້ອຍມັກສຸດ? ຜືນທີ່ມັກສຸດວ່າ. ໂດຍ. ຜ້າແບບລວມຢູ່ຝານີ້ເນາະ. ໂດຍ. ເອື້ອຍຈະມັກໂຕນີ້. ໂຕນີ້ແມ່ນຜ້າ ແມ່ນ ຂອງຫຍັງ? ອັນນີ້ ຜ້າແຕ່ລະຜືນນີ້ມັນຈະມີເຈົ້າຂອງ ຄວາມໝາຍວ່າແຕ່ລະຄົນທີ່ນັກສະສົມຜ້າເນາະ ເພິ່ນເອົາມາວາງສະແດງ ໝາຍຄວາມວ່າເປັນຜ້າທີ່ເພິ່ນສະສົມມາຫຼາຍປີແຫຼະ ແລ້ວມັນກໍຈະມີປະຫວັດຂອງມັນເນາະ. ຍົກຕົວຢ່າງວ່າຜ້າຜືນທີ່ເອື້ອຍມັກນີ້ ເພິ່ນກໍ ໂດຍ ມີປະຫວັດຂອງມັນ ກໍແມ່ນໂຕນີ້ ກະໂຕນີ້ໜ້າຈະແມ່ນຂອງທ່ານ ກ.ວິເສດ ບໍ ກ.ວິເສດ ເປັນຜູ້ສະສົມ. ເຈົ້າ. ໂອ້ ພີ່ນ້ອງເອີຍ. ມັນມີຫຼາຍໆທ່ານ ແບບວ່າແຕ່ລະຜືນຈະມີເດ້. ຍົກຕົວຢ່າງວ່າໂຕນີ້ກໍຂອງຍາປ້າດວງເດືອນ ແມ່ນໂຕນີ້ເນາະ. ຫຼາຍໆ ແຕ່ລະອັນແມ່ນຂອງແຕ່ລະຄົນ ເປັນສົມບັດຂອງແຕ່ລະຄົນ ຊຶ່ງເພິ່ນຢາກເອົາມາປະໄວ້ໃຫ້ລູກຫຼານໄດ້ມາເຫັນ ຫຼືວ່າຊາວຕ່າງປະເທດໄດ້ມາເບິ່ງຄວາມສວຍງາມຂອງຜ້າເກົ່າ ຊຶ່ງເພິ່ນກະປະໄວ້ບ້ານ ເພິ່ນກະປະໄວ້ລ້າໆເນາະ ເອົາມາເຜີຍແຜ່ຈັ່ງຊີ້ກະແມ່ນເຮັດໃຫ້ຫຼາຍຄົນໄດ້ຮູ້ໄດ້ເຫັນ. ວ້າວ. ເຈົ້າ. ສຸດຍອດອີ່ຫຼີເນາະ. ມີແຕ່ງາມໆ ແມ່ນ. ໂຕນີ້ຮູ້ສຶກວ່າຢ່າງໜ້ອຍຊິມີອາຍຸປະມານ 70 ປີຂຶ້ນໄປ. ວ້າວ ນ້ອງ ແມ່ນ ຮ້ອຍເລີຍ ຮອດ 300 ປີກໍມີ ຮອດ 300 ປີໃນນີ້. ແມ່ນ. ພີ່ນ້ອງ ມາ ດຽວຈະເອົາພາບບັນຍາກາດພາຍໃນຫ້ອງຜ້າຜືນເກົ່າເນາະ ຕັ້ງແຕ່ 70 ຫາ 300 ປີກັນເລີຍເນາະ. ສຳລັບໃຜທີ່ແບບຢາກມາເບິ່ງດ້ວຍຕາຕົວເອງກໍສາມາດມາໄດ້ເນາະ. ໄປເບິ່ງພາບກັນເລີຍ. ບັນຍາກາດມື້ນີ້ກໍຈະມືດແຈ້ງ ມືດແຈ້ງໃນຈັກໜ້ອຍໜຶ່ງເນາະພີ່ນ້ອງເນາະ, ກໍເກັບພາບລວມໆມາຕ້ອນມາຝາກກັນເນາະພີ່ນ້ອງເອີຍ. ແລ້ວກໍໃນຕຳໜັກຜ້າໄໝລາວເນາະ ເພິ່ນກໍຈະມີພາບວິດີໂອສາຍພິທີການຕ່ຳຫູກ ແລ້ວກໍການປູກໄໝລ້ຽງມ້ອນເນາະ, ວິທີຕ່າງໆ ໃຫ້ທຸກຄົນນັ້ນໄດ້ເບິ່ງນຳເນາະ. ມື້ນີ້ກໍພາມາເລາະມາເບິ່ງວິຖີຊີວິດຜ້າໄໝບູຮານຢູ່ທາງຝັ່ງລາວເຮົາເນາະພີ່ນ້ອງ, ຄືກັນກັບທາງບ້ານຂອງທຸກຄົນຢູ່ບໍ່? ນ້ອງກໍເຊື່ອວ່າກໍຈະມີຄວາມຄ້າຍເຄືອງກັນເນາະ, ເພາະວ່າວັດທະນະທຳເຮົາ ປະເທດເຮົາມັນກໍໃກ້ຮຽງກັນເນາະ. ແລ້ວກໍໃນນີ້ກໍມີຫຼາຍໆຊົນເຜົ່າເລີຍ, ເຫັນແລ້ວກໍຄິດຮອດຄິດເຖິງເນາະ, ເຫັນຜ້າແພເນາະ, ເຫັນການເປັນຢູ່ຊີວິດຕ່າງໆເນາະ, ເຫັນແລ້ວກໍດີໃຈທີ່ວ່າເຮົາໄດ້ເບິ່ງໄດ້ເຫັນ ແລ້ວກໍໄດ້ຮູ້ວ່າ ໂອ້ ສະໄໝກ່ອນເພິ່ນເຮັດຈັ່ງຊີ້ເນາະ, ກ່ອນຈະມາເປັນຜ້າຜືນໜຶ່ງທີ່ວ່າໄດ້ສວມໃສ່ ມີລວດລາຍແຕ່ລະເຂດທີ່ແບບມີເອກະລັກບໍ່ຄືໃຜ. ມື້ນີ້ກະຊິໄດ້ຂໍຕົວໄປກ່ອນແລ້ວເດີພີ່ນ້ອງເດີ, ກະຕ້ອງຂໍຂອບຄຸນຂໍຂອບໃຈສູ່ຜູ້ສູ່ຄົນຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະ. ດຽວມື້ໜ້າເຈີກັນໃໝ່. ຜູ້ໃດເຄີຍມາກັນແລ້ວຫຼືຍັງ? ຄັນຫາກວ່າບໍ່ເຄີຍມາ ມາເດີ, ມາທ່ຽວວຽງຈັນກໍຢ່າລືມມາແວະ. ບາຍບາຍ, ແລ້ວພົບກັນໃໝ່.